ບ້ານສະກອງ ເມືອງໄຊບູລີ ແຂວງສະຫວັນນະເຂດ. ຄລິບນີ້ພາພີ່ນ້ອງເຮົາເລາະທ່ຽວຊົນນະບົດລາວຍາມເຊົ້າເນາະ. ຕອນນີ້ພີ່ນ້ອງເຮົາຢູ່ທາງບ້ານສະກອງ ຜັກເກື້ອ ແລ້ວກໍບ້ານອື່ນໆເນາະ. ເພິ່ນເຮັດນາແຊງໄດ໋ພີ່ນ້ອງ, ເຂົ້ານາກຳລັງຂຽວງາມເລີຍ, ເປັນຕາອອນຊອນ. ເພິ່ນໃຊ້ນ້ຳຈາກເຊບັ້ງໄຟ ປ້ຳນ້ຳຂຶ້ນມາ. ຢູ່ກົງກັນຂ້າມກັບເມືອງໜອງບົກ ແຂວງຄຳມ່ວນພີ່ນ້ອງ. ພີ່ນ້ອງເຂດແຄມເຊເພິ່ນຈະເຮັດນາແຊງເປັນສ່ວນຫຼາຍ, ປີໜຶ່ງເຮັດສອງຄັ້ງ ທັງນາປີນາແຊງ. ຖະໜົນຫົນທາງຍາມແລ້ງທ່ຽວບໍ່ໄດ້ເລີຍພີ່ນ້ອງ, ຖ້າມີລົດສວນມາ ໄຫງ່ງ່ອງ. ໂອ້ ພີ່ນ້ອງ ມັນບໍ່ມີຝົນຕົກຮຳໃສ່ທາງນະ, ມັນບໍ່ມີລົດມາກໍໄຄແດ່ເນາະ. ຂະໜາດລົດຈັກລົດນ້ອຍໆກໍຍັງໄຫງ່ແລ້ວພີ່ນ້ອງເອີຍ, ເປັນລົດໃຫຍ່ມານີ້ແຮງກະເຕັກ ມືດຟ້າມົວດິນ. ເສຍບັນຍາກາດໝົດ. ກາດຍາມເຊົ້າ ພີ່ນ້ອງເຮົາເພິ່ນກຳລັງໄປໄຮ່ໄປສວນໄປນາເນາະ. ແຕ່ລົດໄຖນີ້ລະເປັນຍານພາຫະນະ. ບ້ານສະກອງ ບ້ານໃຫຍ່ບ້ານດັງຢູ່ໃນເມືອງໄຊບູລີພີ່ນ້ອງ, ຕິດແຄມເຊບັ້ງໄຟ. ບັນຍາກາດດີ. ໃຈກາງບ້ານມີຄອງນ້ຳຊົນລະປະທານໄຫຼຜ່ານອີກພີ່ນ້ອງເອີຍ, ສາມາດໃຊ້ອາບໃຊ້ລ້າງຖ້ວຍຊັກເຄື່ອງໄດ້. ອນທົ່ງນາແຊງພີ່ນ້ອງເອີຍ ຂຽວເປັນຕາສະອອນອີ່ຫຼີ. ອິດສາພີ່ນ້ອງ ເຂດນີ້ທີ່ເພິ່ນຈະຢູ່ໃກ້ທຳມະຊາດ. ກົກເປື່ອຍກໍຫຼາຍພີ່ນ້ອງ ຕົ້ນເປື່ອຍອັນນີ້ ໄມ້ໃຫຍ່ຍັງຫຼາຍຢູ່ ຢູ່ເຂດນີ້. ພີ່ນ້ອງເຂດນີ້ສ່ວນຫຼາຍເພິ່ນຈະມີອາຊີບເປັນຊາວກະສິກອນເນາະ ຫຼືວ່າອາຊີບຊາວໄຮ່ຊາວນາຫັ້ນລະ ເຮັດນາປູກເຂົ້າ ເຮັດສວນ ລ້ຽງສັດ. ບັນຍາກາດຢູ່ທີ່ບ້ານຜັກເຄືອ ຢູ່ຝັ່ງຄຳມ່ວນຈະມີບ້ານດົງຜັກເຄືອ ແຕ່ວ່າຢູ່ສະຫວັນນະເຂດນີ້ບ້ານຜັກເຄືອລ້າໆ ພີ່ນ້ອງ. ບາງຄົນອາດຈະຫຼົງເນາະ. ທົ່ງນາແຊງຍາມເຊົ້າ ງາມອີ່ຫຼີພີ່ນ້ອງ ນາກໍບໍ່ຄ່ອຍຕຶບເທົ່າປານໃດ. ນີ້ກໍແມ່ນຄລິບພາບບັນຍາກາດ ບ່າວສອນພາພີ່ນ້ອງເລາະທ່ຽວຊົນນະບົດລາວຍາມເຊົ້າເນາະ ທີ່ບ້ານສະກອງ ບ້ານຜັກເຄືອ ເມືອງໄຊບູລີ ແຂວງສະຫວັນນະເຂດ ຢູ່ກົງກັນຂ້າມກັບເມືອງໜອງບົກ ແຂວງຄຳມ່ວນ. ຕອນນີ້ຂໍອະນຸຍາດປິດຄລິບນີ້ໄປກ່ອນເນາະພີ່ນ້ອງ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີ. ສຳລັບ